ສະບາຍດີພີ່ນ້ອງຄຣີເອເຕີເຮົາ, ມື້ນີ້ສາວຂັນກໍຊິເອົາມາບອກພີ່ນ້ອງຄຣີເອເຕີມືໃໝ່ເຮົາທຸກຄົນ. ພີ່ນ້ອງຢ່າເຮັດຄລິບທີ່ເວົ້າແລ້ວກໍແຕະຕ້ອງເຖິງລະບອບການເມືອງການປົກຄອງຂອງປະເທດໃດປະເທດໜຶ່ງ, ຫ້າມເດັດຂາດບໍ່ໃຫ້ເຮັດໂຕນີ້ເນາະພີ່ນ້ອງ. ເພາະມັນແມ່ນໜ້າທີ່ຂອງເຮົາ, ໂຕນີ້ເຮົາຮູ້ເທົ່າບໍ່ເຖິງການ. ມັນເປັນໜ້າທີ່ຂອງເພິ່ນ, ເພິ່ນເປັນຜູ້ບໍລິຫານ, ເພິ່ນເປັນຜູ້ປົກຄອງ, ເຮົາກໍຄືມີສິດໄປກ່ຽວຂ້ອງກັບໜ້າທີ່ຂອງເພິ່ນ. ເຮົາມີໜ້າທີ່ເປັນຄຣີເອເຕີ, ເຮົາຕ້ອງສ້າງສຽງຫົວ, ເຮົາຕ້ອງສ້າງຄວາມລື່ນເລີງໃຫ້ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງຄລິບເຮົາ. ຖ້າເຮົາເປັນສາຍຕະຫຼົກ, ເຮົາກໍເຮັດຄລິບຕະຫຼົກເພື່ອໃຫ້ມີຮອຍຍິ້ມ. ຖ້າມີພອນສະຫວັນໃນການຮ້ອງເພງ, ກໍຮ້ອງເພງໃຫ້ເຂົາເພື່ອຄວາມມ່ວນຊື່ນ. ຖ້າເຮົາມີຄລິບໃນການບອກສອນຄົນ, ເຮົາກໍເຮັດຄລິບທີ່ບອກສອນຄົນໄປໃນທາງທີ່ມັນດີ. ສະເພາະສາຍເຮົາ, ເຮົາມີກ້າວໄກ່ສິດຂອງຄົນອື່ນ. ພີ່ນ້ອງ, ເຖິງວ່າມັນບໍ່ໄດ້ຍອດວິວ, ເຖິງມັນບໍ່ໄດ້ຍອດໄລ, ແຕ່ມັນກໍຄ່ອຍເປັນຄ່ອຍໄປ. ເຖິງເຮົາຈະໄດ້ເງິນນ້ອຍ, ແຕ່ເຮົາກໍພູມໃຈໃນຄວາມສາມາດທີ່ເຮົາເຮັດໃຫ້ຄົນໄດ້ເບິ່ງຄລິບຂອງເຮົາ ຫຼືວ່າເຮັດໃນສິ່ງທີ່ເຮົາຢາກເຮັດ. ປະມານນີ້ນະພີ່ນ້ອງ. ເປັນແນວໃດກໍຝາກເປັນກຳລັງໃຈໃຫ້ກັບຄຣີເອເຕີມືໃໝ່ເຮົາທຸກຄົນເດີ, ສູ້ໄປນຳກັນ, ເອົາເງິນອາກາດນຳກັນ.